ສະບາຍດີພີ່ນ້ອງ ມາພົບພໍ້ກັບສາວຜູ້ໄທອີກແລ້ວພີ່ນ້ອງ. ຫຼັງຈາກທີ່ວ່າກໍ່ເຕົາຖ່ານແລ້ວ ມື້ວານມື້ກ່ອນພີ່ນ້ອງ ບາດນີ້ພາກັນເອົາຟືນລົງເຕົາ ບາດນີ້ທົດລອງເບິ່ງເຕົາເມີພີ່ນ້ອງ ວ່າມັນຊິໃຊ້ງານໄດ້ບໍ່. ທົດລອງເຕົາເມີ ເບິ່ງຫຼັງຄາມຸງມື້ວານນີ້ ນີ້ ມຸງຫຼັງຄາໄວ້ມື້ວານນີ້ພີ່ນ້ອງເອີຍ ສຳເລັດເສັດສິ້ນມື້ວານນີ້. ມື້ນີ້ເອົາຟືນລົງເຕົາກ່ອນພີ່ນ້ອງເອີຍ ກຽມເອົາລົງກ່ອນ. ດຽວຕັດຟືນກ່ອນພີ່ນ້ອງ ຕັດຟືນໃສ່ເຕົາກ່ອນ. ຕິວໄມ້ໂຫດ ມັນຕິວ ໄມ້ຄ້ອມເຂົາເຄາະ ລະດັບໜຶ່ງ. ເອົາຕົວໃຫຍ່ໄປກ່ອນເນາະ ພໍດີ ພໍດີ ເອົາມາເທໃສ່. ພໍດີບໍ່? ຕົວນີ້ບໍ່? ກົມໂຫດບໍ່ຕົວນີ້? ນີ້ແມ່ຕິວ. ຕົວໃດອີກ? ຕົວໃຫຍ່ເນາະ. ຕອນກາງເດ້. ເອົາລະ ເບິ່ງທ່ອນກາງ ທ່ອນໃດທ່ອນກາງ ຕົວນີ້ບໍ່? ນີ້ແຫຼະ ລະກ່ອນກໍໄດ້ ຕົວນີ້ ທ່ອນກາງນະບໍ່? ນີ້ບໍ່? ທ່ອນຍາວ. ເອົາທ່ອນຍາວນີ້ເລີຍ. ອັນນີ້ມັນກໍຕັດແລ້ວໄດ໋. ຕັດແລ້ວ. ນີ້ ໂອ້ຍ ກະເທີນອີກແລ້ວເນາະ. ກະເທີນທຸກອັນເລີຍ. ຫຼືວ່າທ່ອນນີ້ບໍ່? ໄອ້ເຄີຍ ທ່ອນນີ້ບໍ່? ໄດ້ບໍ່ຊ່ຳນີ້? ນີ້ ນີ້ ນີ້ຄ່ະ. ລອງເບິ່ງ. ທ່ອນນັ້ນລະ ທ່ອນຕີນນັ້ນລະ ເອົາມາອີກ. ຄືຊິສຳເລັດແລ້ວພີ່ນ້ອງເອີຍ. ນີ້ຄືຊິສຳເລັດເສັດສິ້ນແລ້ວ ສຳເລັດພີ່ນ້ອງ ບາດນີ້ເອົາເຂົ້າແລ້ວຮຽບຮ້ອຍ ເຫຼືອແຕ່ຈູດບາດນີ້. ແລ້ວລະບົບໂຄລນ ພໍຢູ່ບໍ່? ກຳລັງດັງໄຟເຊີພີ່ນ້ອງ ບັດນີ້ພະຍາຍາມດັງໄຟເຊີໃຫ້ມັນຕິດ. ຕົວນີ້ມັນອັດແລ້ວລະນີ້. ເຕົາແມ່ນເຮົາອັດແລ້ວລະ ເຫຼືອແຕ່ດັງໄຟເຊີ. ຊິກ້າຕິດໄວ້ຢູ່ບໍ່? ໃຫ້ຊ່າງ ເສົາຂັ້ນອີລະບ່ອນອັນນັ້ນກະ ຄຸມໄຟໃຫ້ລຸກພີ່ນ້ອງ ມື້ນີ້ເບິ່ງ ແປວ່າມັນບໍ່ລຸກຈັກໜ້ອຍເລີຍ. ເພື່ອເພິ່ນຄຸມໄຟໃຫ້ມັນໄດ້ກ່ອນພີ່ນ້ອງ. ສາວບົວໄທກໍຊິກັບເມືອບ້ານກ່ອນບັດນີ້ ຄ່ຳແລ້ວພີ່ນ້ອງເອີຍ. ເບິ່ງໜໍ່ໄມ້ ເອົາມາເຜົາ ເຜົາແລ້ວກໍເກາະ ແລ້ວກໍຕາກແຫ້ງໄວ້ພີ່ນ້ອງ. ຫາກະເກາະຫວ່າງຄ່ຳນີ້ຍັງບໍ່ແລ້ວ ເອົາໄວ້ກິນບາດຍາມແລງພີ່ນ້ອງເອີຍ. ມາເບິ່ງ ຢູ່ຫຼັງຄາກໍມີສອງກະດົງພີ່ນ້ອງ. ມັນແດດຫຼາຍ ກໍເລີຍວ່າມີໂອກາດໄດ້ຕາກໜໍ່ໄມ້ຍາມນີ້. ມັນຄືຍາມແລ້ງເລີຍ ບໍ່ແມ່ນຍາມຝົນແລ້ວຍາມນີ້ນະ. ນີ້ພີ່ນ້ອງ ຕາກຢູ່ທາງຫຼັງຄາ. ໂອ້ ສົບມືກໍງາມອີ່ຫຼີ. ສົບມືເຮັດວຽກ ໄດ້ໄປຫາມື້ວານ ແມ່ສາວຜູ້ໄທໄປຫາ ສາວຜູ້ໄທໄປສຳຄາເຮັດວຽກພີ່ນ້ອງເອີຍ. ເບິ່ງສະພາບມືພີ່ນ້ອງ ຢ່າງແມ່ຕິວຈັດການຄັກຫຼາຍ ລ້າງຊິເອົາຫຍັງເຊີຍພີ່ນ້ອງ ໃຫ້ມັນອອກ. ຄລິບນີ້ກໍບໍ່ມີຫຍັງຫຼາຍເດ້ພີ່ນ້ອງ ຈົບຄລິບສ່ຳນີ້ພີ່ນ້ອງ ເບິ່ງ ຈົບຄລິບສ່ຳນີ້ນະພີ່ນ້ອງເດີ. ໄປກ່ອນພີ່ນ້ອງ ພາເມືອຄ່ຳລະ ພາເມືອໜຶ້ງເຂົ້າແຕ່ງກິນພີ່ນ້ອງ ກິນເຂົ້າຢູ່ເຮືອນບັດນີ້ ກັບບ້ານກັບເຮືອນກ່ອນພີ່ນ້ອງເອີຍ. ຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເດີມ ຜູ້ໃດມັກຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງເປັນກຳລັງໃຈໃຫ້ສາວຜູ້ໄທເດີພີ່ນ້ອງເອີຍ. ໄປກ່ອນພີ່ນ້ອງ ບາຍບາຍ. ເບິ່ງໝາກຫຸ່ງກ່ອນພີ່ນ້ອງ ກຳລັງເປັນໝາກ ໝາກຫຸ່ງປູກ. ຈົບຄລິບນຳຕົ້ນໝາກຫຸ່ງ.